ມາພີ່ນ້ອງ ເປີດພາບມາຍາມສີແລງໆເດີພີ່ນ້ອງ ມື້ນີ້ມາພົບມາພໍ້ກັນອີກແລ້ວພີ່ນ້ອງ ມື້ນີ້ ໂອ້ ມາຢູ່ສວນອີກຄືເກົ່າຄືເດີມນະພີ່ນ້ອງ ມື້ນີ້ທາງບ່າວສອນວ່າຊິມາເດັດຜັກພີ່ນ້ອງ ຊິມາເດັດມະເຂືອ ກິນກັບແກງກະດູກໝູນະພີ່ນ້ອງ ມື້ນີ້ບ່າວສອນກໍໄດ້ເມນູແກງກະດູກໝູພີ່ນ້ອງ ຍາມແລງວັນອາທິດ ກາບທັກທາຍສະບາຍດີ ແລະ ສະຫວັດດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນນະ ມື້ນີ້ພີ່ນ້ອງ ມາພົບມາພໍ້ກັນ ຝາກເປັນກຳລັງໃຈໃຫ້ເດີພີ່ນ້ອງ ຝາກກົດໄລກົດຕິດຕາມ ເປັນກຳລັງໃຈໃຫ້ບ່າວສອນແດ່ເດີພີ່ນ້ອງ ໄປຮັບຊົມນຳກັນພີ່ນ້ອງວ່າສວນຜັກບ່າວສອນຊິເປັນຈັ່ງໃດຕອນນີ້ພີ່ນ້ອງ ມາ ໂອເຄພີ່ນ້ອງ ຕອນນີ້ເຮົາກໍຢູ່ໃນສວນຜັກພີ່ນ້ອງ ນີ້ມະເຂືອຂອງຂ້ອຍກໍໄດ້ໝາກແລ້ວພີ່ນ້ອງເອີຍ ນີ້ ເບິ່ງໆ ໃຫ້ພີ່ນ້ອງເບິ່ງ ສອງສາມໜ່ວຍເດີພີ່ນ້ອງ ນີ້ກຳລັງໝາກ ກຳລັງອັນນັ້ນເລີຍນະ ພີ້ໆໆ ເບິ່ງເນາະ ເຫັນບໍ່ ນີ້ ສອງໜ່ວຍ ສາມໜ່ວຍເລີຍນະທຸກຄົນ ໂອ້ ພໍດີ ພໍດີຫຍ້ຳປົວະໆໆເລີຍພີ່ນ້ອງ ພີ່ນ້ອງ ພີ້ ກຳລັງຕົ້ນນີ້ ສາມໜ່ວຍເລີຍພີ່ນ້ອງເອີຍ ນີ້ ສີ່ ໜ່ວຍທີສີ່ພີ່ນ້ອງ ຫ້າ ໂອ້ຍ ຕົ້ນນີ້ກໍໝາກຄືກັນ ໂອ້ຍ ໄດ້ຫ້າໜ່ວຍເລີຍພີ່ນ້ອງ ຕົ້ນນີ້ກຳລັງໝາກ ຍັງໝາກອັນນີ້ ມະເຂືອພວງເຮົາຍັງໝາກບໍ່ຫຼາຍພີ່ນ້ອງ ໂອ້ ແຕ່ສະອອນໝາກພິກນີ້ເດ້ພີ່ນ້ອງເນາະ ແຕ່ສະອອນໝາກພິກນະບ່າວສອນເດີພີ່ນ້ອງ ໂອ້ ພິກກໍໄດ້ ແຕ່ສະອອນຫຼາຍ ກຳລັງໝາກ ກຳລັງດົກນະພີ່ນ້ອງ ນີ້ຄືເຮົາປູກໄວ້ພີ່ນ້ອງ ບ່າວສອນກໍບໍ່ໄດ້ໃສ່ຈິງຈັງປານນັ້ນດອກພີ່ນ້ອງ ຄືແບບເຮົາປູກໄວ້ ຍາມເວລາເຮົາມັນສຸກເສີນຄົວເຮົານະພີ່ນ້ອງ ເວລາເຮົາຢູ່ເຮົາກິນ ເຮົາກໍຫຍິບມາເກັບກິນໄດ້ນະພີ່ນ້ອງ ຂ້ອຍກໍບໍ່ເຄີຍປູກດອກພີ່ນ້ອງ ເຮົາກໍມາປູກຄັ້ງແລກ ມັນດົກປານນີ້ ປູກຄັ້ງແລກນະພີ່ນ້ອງ ເກີດມາຂ້ອຍກໍບໍ່ເຄີຍປູກດອກພີ່ນ້ອງເນາະ ມາທາງພີ້ບາດນີ້ ໂອ້ ນຳເສີມສະລະແໜ່ ຜັກບົວຂ້ອຍກໍເປັນອັນແຍບ ຊິກົນເອົາແລ້ວ ຜັກບົວ ຜັກຫອມ ຖອນມາເລີຍນີ້ ແກງໃສ່ກະດູກໝູພີ່ນ້ອງ ເອົາເລີຍຫອມແດງ ໃຫ້ຜັກເສີມຂຶ້ນນະ ເສີມຂຶ້ນເລີຍ ຖອນອອກເບິດ ຫອມບົວນີ້ຖອນອອກເບິດ ຫອມສະລະແໜ່ມັນຂຶ້ນ ຜັກອຶ ປູກໄວ້ພີ່ນ້ອງ ໝາກຖົ່ວກໍກຳລັງໝາກແລ້ວພີ່ນ້ອງ ມັນດອກເຫັນບໍ່ ໂອ້ ປູກໄວ້ພີ່ນ້ອງ ນີ້ຄືເຮົາປູກນີ້ມີຄວາມສຸກເດ້ພີ່ນ້ອງເອີຍ ມີແບບໝູ່ພວກມາຂໍ ແບບຄົນຮ່ວມງານນຳກັນມາຂໍກັນ ເຮົາກໍດີໃຈແຫຼະພີ່ນ້ອງ ເຮົາປູກໄວ້ ມີຄົນເພື່ອນໆມາຂໍກິນພີ່ນ້ອງ ເຮົາກໍດີໃຈແລ້ວ ປູກໄວ້ຈັ່ງຊີ້ກໍໄດ້ພີ່ນ້ອງ ນີ້ຄືເຮົາປູກໄວ້ກິນ ແບບໝູ່ພວກຊິມາຂໍ ເຮົາກໍໃຫ້ເພິ່ນເກັບໂລດພີ່ນ້ອງ ເຮົາບໍ່ຫວງດອກພີ່ນ້ອງ ຂອງຢູ່ຂອງກິນທີ່ເຮົາປູກໄດ້ພີ່ນ້ອງ ເດັດເອົາເລີຍ ທາງບ່າວສອນກໍໄດ້ ບອກເອົາໄປໂລດ ກິນພີ່ນ້ອງ ປູກພາກັນສູ່ກິນໄດ້ລະຜູ້ເລັກຜູ້ນ້ອຍພີ່ນ້ອງ ຊ່ວຍເຫຼືອກັນໄປເລັກນ້ອຍ ເຮົາກໍປູກເພື່ອເຮົາມີຄວາມສຸກນະພີ່ນ້ອງ ມີແບບໝູ່ເພື່ອນມາຂໍມາຫຍັງນີ້ ເຮົາກໍພູມໃຈແຫຼະຂອງເຮົານະ ພູມໃຈສຳລັບບ່າວສອນນະພີ່ນ້ອງ ຈັກແລ້ວກັບທຸກຄົນເນາະ ທາງບ່າວສອນນີ້ແບບໝູ່ພວກມາຂໍນີ້ ຫ້ວຍ ເຮົາກໍພູມໃຈເລີຍນະພີ່ນ້ອງ ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ສູ່ຄູ່ສູ່ຄົນທີ່ເຂົ້າມາຮັບມາຊົມຄລິບບ່າວສອນນະພີ່ນ້ອງ ຝາກໄປຕິດຕາມ EP ໜ້າພີ່ນ້ອງ ຄລິບ EP ນີ້ຂໍໄວ້ສ່ຳນີ້ກ່ອນເດີພີ່ນ້ອງ ສະບາຍດີ ສະບາຍດີ.